ະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງເມກລາວ Channel ເນາະ. ມື້ນີ້ເມກຊິພາມາບວດທຸກຄົນ ເຫັນໃສ່ຊຸດສີຂາວນີ້ກໍເດົາອອກແລ້ວເດ້ວ່າບວດເນາະ. ຕອນນີ້ໃຜທີ່ບໍ່ທັນເບິ່ງ EP ທີ 1 ກໍຄືກັບໄປເບິ່ງໄດ້ເດີ. ນີ້ ຕອນນີ້ບັນດາສາວໆກໍກຳລັງຕຽມເຄື່ອງ ປ່ຽນເຄື່ອງ ໃສ່ຊຸດຂາວເພື່ອທີ່ຈະບວດເນາະ. ກ່ອນທີ່ຈະເຂົ້າພິທີ ເຮົາກໍຕ້ອງໄດ້ຈອງບ່ອນກ່ອນເດີທຸກຄົນ. ເອົາຕຽມສານມາແຕ່ເຮືອນເດີ ເພື່ອມາຈອງບ່ອນນັ່ງມື້ແລງເນາະ. ເຄື່ອງທີ່ເຮົາຕ້ອງຕຽມມາກໍມີຂັນ ມີດອກໄມ້ ມີທຽນເນາະ ແລະສ່ວນທຽນເຫຼືອງໆນີ້ຈະເປັນທຽນພັນສາເນາະ. ແມ່ປ້າເພິ່ນວ່າເອົາມາວຽນຮອບຫົວ ແລ້ວກະຢິກເປັນຕາມອາຍຸເຮົາເນາະ ເພື່ອຈະໄດ້ອັນຈູດອັນບູຊາອີ່ຫຍັງນີ້ແຫຼະ ແມ່ກໍບໍ່ຄ່ອຍເຂົ້າໃຈປານໃດເນາະ. ເຮົາກໍຈະມາວັດແທກສອກ ແລ້ວກະຄາງ ເຮົາກໍໄຕ້ສະບືເນາະທຸກຄົນ. ທຸກຄົນໃຜຮູ້ບອກແດ່ວ່າເຂົາເຈົ້າເຮັດແນວນີ້ເພື່ອຫຍັງ ແມ່ກໍບໍ່ຄ່ອຍເຂົ້າໃຈປານໃດ. ແລະຢູ່ທາງພີ່ນ້ອງຝັ່ງໄທເດ້ ເພິ່ນກໍເຮັດພິທີຄືກັນບໍ່ນໍນີ້ເນາະ. ຢາກຮູ້ວ່າພິທີວັດທະນະທຳກໍໜ້າຈະຄ້າຍໆຄືກັນແຫຼະເນາະ. ນີ້ເຮົາກໍເຮັດລຽບຮ້ອຍແລ້ວ ມັນກໍຈະມີຢິກຕາມອາຍຸເຮົາລະ. ກ່ອນທີ່ເຮົາຈະເຂົ້າຮ່ວມພິທີກໍມາແວ່ກິນເຂົ້າກ່ອນເນາະ ກິນເຂົ້າປຽກ. ອັນນີ້ກໍຈະເປັນທີມງານແມ່ຄົວບ້ານເຮົາເອງ. ຕອນນີ້ເປັນເວລາປະມານ 5 ໂມງປາຍ ເຮົາຕ້ອງໄດ້ກິນເຂົ້າກ່ອນເນາະ ເພາະວ່າເຮົາຈະໄດ້ຖືສິນແປດທຸກຄົນ. ເຮົາຖືສິນແປດແລ້ວເຮົາກິນເຂົ້າກິນຫຍັງບໍ່ໄດ້ເນາະ ກິນດື່ມໄດ້ແຕ່ນ້ຳ ແຕ່ວ່າຫຍ້ຳບໍ່ໄດ້ ຜິດສິນນະຈ້າ. ຂໍອະໄພທີ່ເມກຕ້ອງໄດ້ພາກເນາະ ເພາະວ່າເປີດສຽງໃຫ້ທຸກຄົນໄດ້ຟັງບໍ່ໄດ້ ເພາະວ່າເພິ່ນເປີດເພງຢ້ານຜິດລິຂະສິດເນາະທຸກຄົນ. ນີ້ເຂົ້າປຽກກໍໜ້າຕາປະມານນີ້ ເຂົ້າປຽກຕີນຈອກໝູ ເປັນຕາແຊບບໍ່ທຸກຄົນ? ແຊບບໍ່? ແຊບ ເຫຼືອ ແລະແລ້ວກໍໄດ້ຮອດເວລາທີ່ເຮົາຈະເລີ່ມພິທີກັນແລ້ວທຸກຄົນ. ນີ້ເນາະ ກໍຈະມີໝາກຄູນເນາະ ເຮົາຕຽມໄວ້ຄໍເພື່ອເຕືອນສະຕິຄົນທີ່ນອນຫຼັບເນາະ ເພາະວ່າເຮົາຕ້ອງໄດ້ນັ່ງຟັງເພິ່ນສວດຍາວຈົນຮອດສອດແຈ້ງເລີຍທຸກຄົນ. ບໍ່ຮູ້ວ່າເມກຈະໄຫວບໍ່ ເພາະວ່າອັນນີ້ກໍເປັນຄັ້ງແລກທີ່ເຮົາໄດ້ມາສົມໂພດພະເນາະ ເພາະວ່າອົດຫຼັບອົດນອນແບບນີ້ເນາະ. ໃນພິທີເພິ່ນກໍຈະໃຫ້ເລືອກເນາະວ່າໃຜຢາກຖືສິນຫ້າກັບສິນແປດເນາະ. ເຮົາຕ້ອງໄດ້ເລືອກສູດຮັບເອົາຕາມທີ່ຕົວເອງຕ້ອງການເດີ ຮັບເອົາສອງອັນບໍ່ໄດ້ເນາະ. ຖ້າໃຜທີ່ຖືສິນຫ້າ ຖ້າຫິວລະຫວ່າງກາງຄືນກໍຄືສາມາດລຸກໄປກິນໄດ້ເນາະ ແຕ່ວ່າຄົນທີ່ຖືສິນແປດດື່ມໄດ້ແຕ່ນ້ຳເທົ່ານັ້ນເນາະ. ຄົນອີກນິດ ຫຸ່ນສອງນິ້ວໄວ້ກ່ອນ. ມາເປັນຫອມ. ຕອນນີ້ຢູ່ໃນຊ່ວງພັກຜ່ອນທຸກຄົນ ເພິ່ນຈະເທດເປັນຊ່ວງເປັນຊ່ວງ. ສ່ວນນີ້ຄືກາເຟ ເຮົາຈະຍາວເບິດຄືນເບິດສອດແຈ້ງເລີຍທຸກຄົນ. ເຮົາຊື່ມາ ເຮົາເຮັນຄູ ຖ້າຫາກວ່າບໍ່ໄດ້ຊ່ວຍຊຸກຍູ້ ບໍ່ໄດ້ ໄດ້ຜ່ານໄປ 2 ຊົ່ວໂມງ ເພິ່ນກໍໄດ້ມີການຈູດພຸທຸກຄົນ. ຈະພາໄປບ້ານເປັນໂຊກເປັນລາບ ໃຫ້ເຮົາກໍໂຊກແດ່ເນາະ ໃຫ້ມັນໂຊກມັນໝານຈັກບາດ ເຮັດເປັນຫຍັງດອກ. ສະຫຼອງມາທາງນັ້ນກັນເນາະ. ຕອນນີ້ກຳລັງຈະໄປເຂົ້າຫ້ອງນ້ຳ. ອັນນີ້ກໍຈະເປັນຫ້ອງນ້ຳໃນວັດເລີຍທຸກຄົນ. ບັນຍາກາດຕອນນີ້ກໍຄືລົມເຢັນໜາວ ເພາະວ່າມັນຢູ່ແຄມຂອງທຸກຄົນ ລົມແຮງ. ພິ່ນອະນຸຍາດໃຫ້ເຂົ້າຫ້ອງນ້ຳໄດ້ເນາະທຸກຄົນ. ເມັກໄປເຂົ້າຫ້ອງນ້ຳກ່ອນ. ທາງນີ້ຈະເປັນອີກດ້ານໜຶ່ງຈາກທີ່ເມັກນັ່ງເນາະ. ໂຊນນີ້ກໍມີຄົນນັ່ງຄືກັນທຸກຄົນ. ຟາກນີ້ກໍຄືຄົນຫຼາຍແຮງ. ຕອນນີ້ເພິ່ນພັກເບຣກກ່ອນ ໃຫ້ຄົນມາເຂົ້າຫ້ອງນ້ຳ ຢືດແຂ້ງຢືດຂາເນາະ. ເຮົາເຂົ້າຮ່ວມພິທີນຳເພິ່ນກະເປັນເວລາປະມານ 4 ຊົ່ວໂມງແລ້ວທຸກຄົນ. ເກືອບ 4 ຊົ່ວໂມງ ຮູ້ສຶກວ່າປວດຂາປວດແອວ ຄືເຮົາຕ້ອງໄດ້ນັ່ງເບິດຄືນແມ່ນບໍ່? ໄຫວບໍ່? ເຮ ໄມ່ໄຫວ ບອກໄຫວ ສູ້ ສອດແຈ້ງມື້ນີ້. ໜ້າຮັກຈັງເລີຍ ໜ້າຮັກກະດໍ້. ເຂົາແກ້ງນ້ອງໄປຂຽນສະເປໃສ່ ໂອ້ຍ ແຕ່ອີ່ຕົນເດ ຢ່າເອີຍ. ມາວັດເດ້ນີ້ເນາະ ຕຸ້ຍເຮັດຕຸ້ຍຫວາ. ຢູ່ນີ້ເພິ່ນຈະມີຈຸດບໍລິການອາເຟໂອວັນຕິນເນາະທຸກຄົນ ເຮົາກິນໂອວັນຕິນເນາະ. ໃສ່ໝົດຫວານເດ້ ໃສ່ໝົດຫວາ ບໍ່ມີບ່ວງອີກເດ້ມື້ນີ້. ຕອນນີ້ເວລາເກືອບທ່ຽງຄືນ ເພິ່ນໃຫ້ພັກເບຣກ 10 ນາທີ ແຕ່ມີຄົນນອນ. ໜາວໄໝຄະ? ໜາວໄໝ? ເຢັນເນາະ ຫິມະຕົກເນາະ. ອັນນີ້ມາແຕ່ຈີນເດີ ນັກສຶກສາມາແຕ່ຈີນ ສາວຈີນ. ບໍ່ ອ້າຍນີ້ ລອດ ໃຜກໍລອດ ໃຜກໍລອດ ກໍພະຍາຍາມດຳເນີນໄປ ເຮົາຄືກັນ. ຕອນນີ້ເວລາ 1 ໂມງ ມື້ໃໝ່ແລ້ວ. ບາງຄົນກໍນອນແຫຼະ. ຕົວຕຶງ. ຍັກຂານັງ ອະທິປະຕິ ມະຫາລາຊາ ຍະສັດສິໂສ ພຸດທາປິ ທັດສະ. ຂໍຖາມແດ່ ເຄາະເພື່ອຫຍັງເນາະ? ຕື່ນ ເຄາະໃຫ້ຕື່ນ. ເພິ່ນເຄາະອັນວ່າຄູ ຍ້ອນວ່າປຸກໃຫ້ຕື່ນເນາະທຸກຄົນ. ແຕ່ວ່າສະພາບເນາະ. ທຳມາ ບໍ່ແມ່ນທຳມາເດ້. ຕອນນີ້ເພິ່ນກຳລັງເຮັດພິທີໃກ້ຈົບແລ້ວທຸກຄົນ. ເວລາເຊົ້າແລ້ວ ແຕ່ວ່າແດດຍັງບໍ່ໄດ້ອອກ ມືດຢູ່. ຈັກໂມງແລ້ວໜ້ອຍ? ແດດຍັງບໍ່ອອກ. ສະພາບກໍຄືຢາກນອນແຮງ. ໜ້າເຫຼືອງ. ຮ້ອນມາກ ຢ່າມາ ເອົ້າ. ບໍ່ໄດ້ ອີນີ້ບໍ່ໄດ້ນອນເລີຍນະ. ນາງນອນຕະຫຼອດເນາະ. ຄວາມຮູ້ສຶກຫຼັງຈາກແລ້ວເປັນຈັ່ງໃດ? ອອກຮ້ອນ ຢູ່ຊຸມກິນເຢັນ ຫຼັງຈາກເສັດພິທີແລ້ວ. ມາອີກບໍ່? ຊ້ຳບໍ່? ຮະ? ຊ້ຳບໍ່? ເປັນຄັ້ງສຸດທ້າຍແລ້ວກໍທ້າຍສຸດ ບໍ່ມາອີກແລ້ວ ເມື່ອຍ ທໍລະມານມາກ. ຕອນນີ້ທາງພະຄູບາຍາພໍ່ເພິ່ນກໍມາສັນເຂົ້າປຽກເຂົ້າທຸກຄົນ ນີ້ເຂົ້າປຽກເຂົ້າ ເອີຍ ເຂົ້າປຽກ ອັນນີ້ເປັນຕອນ ຊິພາເບິ່ງເຂົ້າປຽກ ເປັນທີມງານທາງບ້ານເຮົາເອງເນາະ. ຈະແຊບ. ຕອນນີ້ກຳລັງຕັກເຂົ້າເພື່ອໄປໃສ່ບາດເນາະ. ຍິບໃຫ້ເອື້ອຍແດ່ ຈົກເຂົ້າເນາະ. ໂອ້ ນັກສູ້ພັນເຂົ້າໜຽວ. ເອົາ ຈົກໃຫ້ແດ່ ຈົກໃຫ້ປ້າດອກແດ່. ເຮົາຊິໄປໃສ່ບາດອັນ ແຕ່ວ່າເຮົາຕ້ອງເອົາຫຼາຍໜ້ອຍ ຜູ້ອາຍຸ ບໍ່ ບໍ່ ກໍຄືບາດຍາວແຮງເນາະ. 70 ອົງ 70 ບາດ. ປ້າ ຄົນຫຼາຍແຮງ ຖ້າໃສ່ບາດ. ຫຼາຍແຮງຫຼາຍພີ່ນ້ອງ ເຮົາຖ້າໃສ່ບາດທຸກຄົນ ຄົນຫຼາຍແຮງ. ແມ່ນ ພິທີສຸດທ້າຍຄືພິທີຕັກບາດ ຊ່ວຍກິນເຂົ້າລະ ຕັກແລ້ວເດ້. ຕັກບາດຖວາຍສັງຄະທານຮຽບຮ້ອຍແລ້ວ ກໍຂໍໃຫ້ເຈົ້າສັດທາ ກອງອັດຖາກເດີນ້ອງເດີ ຂຶ້ນໄປຖວາຍກອງອັດຖາກ ໄປຖວາຍກອງອັດຖາກ ຢ້ານເສຍໃຈເດ້ເນາະ ແລ້ວ ມີສອງຄົນ ຍົກຜູ້ໜຶ່ງເອົາ ໃຫ້ກິນເປັນພຣີເຊັນເຕີຢູ່. ບຸນຄຳນຳສູ່ເດີ ພີ່ນ້ອງເອີຍ ບູຊາພະທາດ ຂໍໃຫ້ບຸນຄຳນຳສູ່ ຄິດແຕ່ໃດຂໍໃຫ້ເປັນກອງອຳນາດ ກອງບາດໄປຫາ ຄິດເງິນໄດ້ນອນ ຄິດທອງທອງໄຫຼມາ ຈະໄດ້ພົບບັນຫາ. ຕອນນີ້ເຮົາກໍໃສ່ບາດຮຽບຮ້ອຍແລ້ວ ເປັນອັນເສັດພິທີທຸກຢ່າງທຸກຄົນ. ຕອນນີ້ເຮົາກໍມາເລາະກິນຊິມອາຫານເພິ່ນມາແຈກໂຮງທານເນາະ. ອັນນີ້ກໍຈະເປັນປາຕັງໂກແຈກຟຣີ ຟຣີທຸກຢ່າງເນາະ ປັ້ນສົດໆ ທອດສົດໆ ແບບນີ້ເລີຍ ຂາຍດີຂະໜາດເນາະ. ອັນນີ້ຈະເປັນນ້ຳເນາະ ຊາໄທ ຊາຂຽວ ແຊບແຮງ. ຈົບພິທີແລ້ວແມ່ກໍຈະຂຶ້ນເມືອວຽງເລີຍທຸກຄົນ ໄປວຽກຕໍ່ເນາະ ກໍຄືບໍ່ໄດ້ນອນເລີຍ ບໍ່ມີເວລາໄດ້ນອນ. ທ້າຍນີ້ແມ່ຂໍອວຍໄຊໃຫ້ພອນທຸກຄົນ ຈົ່ງມີສຸຂະພາບແຂງແຮງ ລ່ຳລວຍ ລ່ຳລວຍທຸກຄົນເດີ. ບາຍບາຍ ເຈີກັນ EP ໜ້າ.